ຖີລາວກັບວິຖີໄທແຕ່ກ່ອນນີ້ເໝືອນກັນ, ແຕ່ກ່ອນນີ້ເໝືອນກັນ, ວິຖີຊີວິດນີ້ເໝືອນກັນ, ແຕ່ວ່າຕອນນີ້ປະເທດໄທເພິ່ນຈະເລີນໄປຫຼາຍແລ້ວທຸກຄົນ. ປະເທດໄທຈະເລີນໄປຫຼາຍ, ປະເທດລາວນີ້ຕາມຫຼັງເພິ່ນນີ້ປະມານ 70-80 ປີເນາະ. ເພາະສະນັ້ນແລ້ວ ຄົນໄທນີ້ເພິ່ນຢາກໄປຍ້ອນຍຸກເນາະ, ຢາກໄປຍ້ອນຍຸກສະໄໝແບບ 70-80 ປີທີ່ແລ້ວຂອງ ສາວໜຸ່ມມາໄປຊິໄດ້ຊະນະ ເຫຼືອແຕ່ສາວເຖົ້າຊະນະ. ໄມ່ໃຊ່. ແລ້ວກໍຢູ່ກັບແມ່ ຍິ່ງໄດ້ເລ່ນເກມ ແມ່ໄມ່ຮູ້ເລື່ອງ ໂທລະສັບກໍເປົ່າ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນເນາະ. ພາບທີ່ພີ່ນ້ອງໄດ້ເຫັນໄປນັ້ນກໍຄືການສ້າງຖະໜົນຢູ່ໃນແຂວງຫຼວງພະບາງທຸກຄົນ, ຢູ່ໃນແຂວງຫຼວງພະບາງ. ຄືວ່າບໍ່ແມ່ນກົມໂຍທາທິການສ້າງເນາະ, ຄືພໍ່ແມ່ປະຊາຊົນຊ່ອຍກັນສ້າງ, ຄືໄປຫາເອົາດິນມາແລ້ວກະຊ່ອຍກັນຕັກ ຊ່ອຍກັນຖົມທີ່ເປັນຫຼຸມເປັນບໍ່ເນາະ ຢູ່ໃນນະຄອນຫຼວງພະບາງທຸກຄົນ, ຢູ່ບ້ານບ່າວຕົ້ນເນາະ ຢູ່ປະເທດລາວ. ຄືວ່າການສ້າງຖະໜົນແບບນີ້ນະ ບໍ່ວ່າຢູ່ແຂວງໃດເມືອງໃດ ກໍຄືພໍ່ແມ່ປະຊາຊົນມີຄວາມສາມັກຄີທຸກຄົນ, ມີຄວາມສາມັກຄີກັນ ຊ່ອຍກັນສ້າງຖະໜົນເປັນຫຼຸມເປັນບໍ່ເນາະ. ບ່າວຕົ້ນຕອນຢູ່ບ້ານບ່າວຕົ້ນກໍເຄີຍເນາະ, ເຄີຍສ້າງຖະໜົນແບບນີ້ ໃນຊ່ວງລະດູແບບເດືອນພຶດສະພາ ມິຖຸນາ ກໍລະກະດາ ກັນຍາເນາະທຸກຄົນ. ແບບວ່າຊ່ວງນີ້ເປັນຊ່ວງຝົນ ລະດູຝົນ ຖະໜົນກໍອາດຈະເປ່ເພເນາະ ເປັນຫຼຸມເປັນບໍ່, ປະຊາຊົນກໍຊ່ອຍກັນສ້າງ, ຜູ້ໃຫຍ່ບ້ານເປັນຜູ້ນຳພາເນາະ, ຜູ້ໃຫຍ່ບ້ານເປັນຜູ້ນຳພາສ້າງຖະໜົນ. ຄືວ່າຜ່ານມາຫຼາຍໆປີແລ້ວເນາະ, ບ່າວຕົ້ນກໍເກີດມາກໍ 40 ກວ່າປີແລ້ວ, ກໍຍັງ ຕອນນີ້ກໍຍັງສ້າງຖະໜົນຢູ່ຄືເກົ່າ, ຍັງສ້າງຖະໜົນຢູ່ຄືເກົ່າ. ຄືວ່າຍັງບໍ່ໄດ້ປ່ຽນແປງ ແບບວ່າລັດເປັນຄົນສ້າງໃຫ້ເນາະ, ລັດສ້າງໃຫ້ຢູ່ ແຕ່ເປັນບາງເສັ້ນບາງສາຍ, ແຕ່ວ່າບາງເສັ້ນບາງສາຍກໍຄືພໍ່ແມ່ປະຊາຊົນສ້າງເອງ. ຄືຍົກຕົວຢ່າງ ຄືໝູ່ບ້ານໃດທີ່ມີຖະໜົນຄອນກຣີດ, ໝູ່ບ້ານໃດທີ່ແບບວ່າມີລູກຫຼານມາທຳງານປະເທດໄທຫຼາຍ, ກໍເພິ່ນຊິລະດົມກັນສ້າງຖະໜົນຄອນກຣີດຢູ່ໃນໝູ່ບ້ານເນາະ, ຢູ່ໃນໝູ່ບ້ານ. ຖ້າຄືຢູ່ປະເທດໄທນີ້ ຄືແບບວ່າ ອບຕ ເພິ່ນສ້າງເນາະທຸກຄົນ, ອບຕ ຫຼືວ່າພາກສ່ວນທີ່ກ່ຽວຂ້ອງ ເທດສະບານ ອບຕ ເພິ່ນສ້າງ. ຄືຢູ່ປະເທດໄທນີ້ ປະຊາຊົນເພິ່ນມີໜ້າທີ່ແຄ່ເສຍພາສີຢ່າງດຽວທຸກຄົນ, ມີໜ້າທີ່ແຄ່ເສຍພາສີຢ່າງດຽວ. ຖະໜົນຫົນທາງເປັນຫຼຸມເປັນບໍ່ກໍມີແຕ່ສ່ອງແສງ ຫຼືວ່າໃຫ້ທາງພາກລັດເພິ່ນຮັບຮູ້ ເພິ່ນກໍຊິລົງມາສ້າງເນາະ. ເປ່ເພໜ້ອຍໜຶ່ງບໍ່ໄດ້ນະ, ຖືວ່າຢູ່ໃນປະເທດໄທ ບໍ່ວ່າແຕ່ໃນໝູ່ບ້ານ ຫຼືວ່າຢູ່ໃນຊອຍໃນຫຍັງ, ຖ້າມີຫຼຸມ ມີນ້ຳຂັງ ເທດສະບານເພິ່ນກໍຊິລົງມາຈັດການສ້າງຖະໜົນໃຫ້ປະຊາຊົນ. ປະຊາຊົນກໍມີແຄ່ໜ້າທີ່ແຄ່ເສຍພາສີຢ່າງດຽວທຸກຄົນ. ທຸກສິ່ງທຸກຢ່າງຄືພາກລັດ ຫຼືວ່າລັດຖະບານເພິ່ນອຳນວຍຄວາມສະດວກໃຫ້ເນາະ, ອຳນວຍຄວາມສະດວກໃຫ້ພໍ່ແມ່ປະຊາຊົນ. ຄືຢູ່ໃນປະເທດໄທນີ້ ຕາມທີ່ FC ເພິ່ນຄຸຍສູ່ບ່າວຕົ້ນຟັງວ່າ ຖ້າວ່າຖະໜົນຫົນທາງເປັນຫຼຸມເປັນບໍ່ ອບຕ ຕ້ອງຮັບຜິດຊອບເນາະ, ຕ້ອງຮັບຜິດຊອບ, ຕ້ອງສ້າງຖະໜົນ, ຕ້ອງສ້າງຜົນງານ. ຖ້າວ່າຢາກເປັນ ອບຕ ຫຼາຍໆສະໄໝເນາະ, ຖ້າວ່າຜົນງານບໍ່ດີເນາະ, ມາເປັນ ອບຕ ແລ້ວບໍ່ສ້າງບໍ່ສາຫຍັງ ກໍຄືວ່າໄດ້ເປັນແຄ່ສະໄໝດຽວ ຫຼືວ່າສະໄໝດຽວກໍບໍ່ຈົບເນາະ, ໄດ້ລາອອກ, ໄດ້ລາອອກຈາກຕຳແໜ່ງ ກໍໃຫ້ຜູ້ອື່ນມາບໍລິຫານຈັດການແບບນີ້ເນາະ. ຄືຢູ່ໃນປະເທດໄທ ຄືບ້ານບ່າວຕົ້ນນີ້ຄືບໍ່ມີ ອບຕ ເນາະທຸກຄົນ. ຄຳວ່າ ອບຕ ບ່າວຕົ້ນຍັງບໍ່ຮູ້ເລີຍ, ຄືວ່າມີເຈົ້າເມືອງ ເຈົ້າແຂວງ ແລ້ວກໍຜູ້ໃຫຍ່ບ້ານ. ແຕ່ຕອນນີ້ເພິ່ນກໍຄືວ່າເລີ່ມຕັ້ງ ອບຕ ແຫ່ງແລກເນາະ ຢູ່ໃນນະຄອນຫຼວງວຽງຈັນ. ອບຕ ກໍຄືໜ້າຈະເປັນຕາແສງຫັ້ນແຫຼະທຸກຄົນ, ຕາແສງ. ຕອນບ່າວຕົ້ນເກີດມາໃໝ່ໆ ບ່າວຕົ້ນກໍທັນເນາະ ລະບົບຂອງຕາແສງ. ຄືບ້ານບ່າວຕົ້ນເປັນໝູ່ບ້ານທີ່ໃຫຍ່ ຫຼາຍໆໝູ່ບ້ານກໍຂຶ້ນກັບຕາແສງ ຕາແສງບ້ານບ່າວຕົ້ນເນາະທຸກຄົນ. ຕອນບ່າວຕົ້ນອາຍຸ 6-7 ຂວບນະ ບ່າວຕົ້ນຍັງຈຳໄດ້ວ່າມີຕາແສງໃນລະບອບເກົ່າໆໜ້ອຍໜຶ່ງເນາະ. ແຕ່ໄລຍະທີ່ຜ່ານມາເພິ່ນກໍຍົກເລີກຕາແສງໄປ ຍັງເຫຼືອແຕ່ນາຍອຳເພີກັບຜູ້ໃຫຍ່ບ້ານ ກັບຜູ້ໃຫຍ່ບ້ານ. ຫ່າງຫາຍໄປຫຼາຍປີໃນລະບົບ ອຕ ຫຼືວ່າລະບົບຕາແສງເນາະ ແຕ່ຕອນນີ້ເພິ່ນກໍກັບມາ ບ່າວຕົ້ນກໍຖືວ່າເປັນການດີນະ ແຕ່ບໍ່ຮູ້ວ່າຜົນງານກໍຊິດີໄປຕາມບໍ່ ແຕ່ວ່າເປັນການດີກ່ອນ. ຢ່າງໜ້ອຍໆເພິ່ນກໍມີການປ່ຽນແປງມາເປັນ ອບຕ ຄືເກົ່າເນາະ ມາເປັນ ອບຕ ຄືເກົ່າ. ດີໃຈທຸກຄົນເນາະ ດີໃຈແບບວ່າຊິໄດ້ເປັນໃຊ້ໃນລະບົບ ອບຕ ແຕ່ວ່າຖະໜົນຫົນທາງກໍບໍ່ຮູ້ວ່າພໍ່ແມ່ປະຊາຊົນຊິສ້າງຄືເກົ່າບໍ່ເນາະ. ກໍຄືຫຼາຍໆຄົນອາດຈະໄປທ່ຽວ ສປປ ລາວ ອາດຈະເຄີຍເຫັນເນາະວ່າ ຖະໜົນຫົນທາງຢູ່ໃນ ສປປ ລາວ ນີ້ ຄ່ອນຂ້າງທີ່ຈະລຳບາກເນາະ. ທຳມະຊາດດີຢູ່ເນາະ ທຳມະຊາດດີ ໃຜໆກໍຢາກໄປທ່ຽວ. ຖ້າວ່າຖະໜົນຫົນທາງດີ ແລະ ເກັບທຳມະຊາດໄວ້ຄືເກົ່າ ບ້ານບ່າວຕົ້ນນີ້ຄືຫາເງິນຈາກການທ່ອງທ່ຽວນີ້ ບ່າວຕົ້ນວ່າຊິໄດ້ຫຼາຍເນາະ ບ່າວຕົ້ນວ່າຊິໄດ້ຫຼາຍ. ແຕ່ອັນນີ້ຖະໜົນຫົນທາງ ຖະໜົນຫົນທາງນີ້ຄືໜ້າຕາຂອງປະເທດ ໜ້າຕາຂອງປະເທດ. ຖ້າວ່າຖະໜົນຫົນທາງດີ ນັກທ່ອງທ່ຽວຕ່າງຊາດກໍຢາກໄປທ່ຽວ ຢາກໄປປັ່ນຈັກກະຍານ ຢາກໄປຂັບລົດດູທຳມະຊາດ ເພາະວ່າບ້ານບ່າວຕົ້ນນີ້ເປັນບ້ານທີ່ຍັງບໍ່ພັດທະນາ ຍັງບໍ່ພັດທະນາ ເປັນໝູ່ບ້ານເດີມໆ ຊົນເຜົ່າເດີມໆ ບ້ານເດີມໆເນາະ ຊີວິດເດີມໆ. ແຕ່ວ່າຖ້າວ່າຖະໜົນຫົນທາງດີເນາະ ບ່າວຕົ້ນເຊື່ອເລີຍວ່າຫາເງິນຈາກການທ່ອງທ່ຽວຫຼາຍທີ່ສຸດເນາະທຸກຄົນ. ນັກທ່ອງທ່ຽວອັນດັບໜຶ່ງທີ່ເອົາເງິນຕາເຂົ້າປະເທດບ່າວຕົ້ນກໍຄືນັກທ່ອງທ່ຽວໄທທຸກຄົນ. ນັກທ່ອງທ່ຽວໄທເພິ່ນໄປແລ້ວເພິ່ນຊື້ ເພິ່ນກິນ ເພິ່ນທ່ຽວເນາະ ບໍ່ເໝືອນກັບນັກທ່ອງທ່ຽວຈີນ. ນັກທ່ອງທ່ຽວຈີນບາງທີມັນກໍເຂົ້າຮ້ານອາຫານຈີນ ມັນເຂົ້າຮ້ານອາຫານຈີນ ເພາະມັນກິນອາຫານລາວບໍ່ເປັນ. ຄືວ່ານັກທ່ອງທ່ຽວໄທເພິ່ນໄປເພິ່ນກໍກິນສົ້ມຕຳ ກິນລາບ ກິນໄກ່ຍ່າງຂອງພໍ່ແມ່ປະຊາຊົນ ເຮັດໃຫ້ພໍ່ແມ່ປະຊາຊົນກໍມີລາຍໄດ້ເນາະ ເຮັດໃຫ້ລັດກໍເກັບພາສີນຳພໍ່ແມ່ປະຊາຊົນໄດ້ ເກັບພາສີເງິນໄດ້ນຳພໍ່ແມ່ປະຊາຊົນ. ແຕ່ວ່ານັກທ່ອງທ່ຽວຈີນກໍຄືນັກທ່ອງທ່ຽວສູນຫຼຽນ ນັກທ່ອງທ່ຽວສູນຫຼຽນ ຄືມາແລ້ວກິນອາຫານຈີນ ມັນກິນສົ້ມຕຳບໍ່ເປັນ ຈີນນະ ນັກທ່ອງທ່ຽວຈີນມັນກິນສົ້ມຕຳບໍ່ເປັນ ມັນກິນລາບບໍ່ເປັນ ມັນກິນເປັນແຕ່ອາຫານຈີນຂອງມັນເນາະ. ເພາະສະນັ້ນແລ້ວ ບ່າວຕົ້ນເວົ້າໄດ້ເຕັມປາກເລີຍວ່າ ນັກທ່ອງທ່ຽວໄທນີ້ແຫຼະ ທີ່ເປັນນັກທ່ອງທ່ຽວເອົາເງິນຕາເຂົ້າປະເທດລາວຫຼາຍທີ່ສຸດ. ຖ້າວ່າເປັນໄປໄດ້ ບ່າວຕົ້ນຢາກໃຫ້ເພີ່ມອີກເນາະ ໂຮມສະເຕ ໂຮມສະເຕ ຈັດສ້າງໂຮມສະເຕແຕ່ລະໝູ່ບ້ານເນາະ ແຕ່ລະໝູ່ບ້ານ ຄືຜູ້ໃຫຍ່ບ້ານຕ້ອງຈັດວ່າບ້ານຫຼັງໃດຊິເປັນໂຮມສະເຕ ຫຼືວ່າໂຮມສະເຕໝູ່ບ້ານກໍໄດ້ນະ ໂຮມສະເຕໝູ່ບ້ານ. ສົມມຸດວ່ານັກທ່ອງທ່ຽວຢາກໄປທ່ຽວ ສົມມຸດວ່າຢາກພັກບ້ານນີ້ເນາະ ຜູ້ໃຫຍ່ບ້ານກໍເປັນຜູ້ຈັດການໃຫ້ນອນໂຮມສະເຕໝູ່ບ້ານ ເກັບເງິນເຂົ້າກອງກາງໝູ່ບ້ານ ເກັບເງິນເຂົ້າເປັນກອງທຶນໝູ່ບ້ານເນາະ ໃນການເຊົ່າໂຮມສະເຕນອນແຕ່ລະຄືນ ແຕ່ລະຄືນ. ບ່າວຕົ້ນເຊື່ອເລີຍວ່າ ນັກທ່ອງທ່ຽວຫຼາຍໆຄົນຢາກໄປໄດ້ແບບນັ້ນ ເພາະວ່ານັກທ່ອງທ່ຽວ ຢ່າລືມວ່ານັກທ່ອງທ່ຽວນີ້ເພິ່ນຢາກໄປແບບວ່າ ຢາກໄປນອນກັບຊຸມຊົນ ຢາກໄປນອນກັບຄົນໃນໝູ່ບ້ານ ຢາກໄປສຳຜັດວິຖີແບບດັ້ງເດີມເນາະ ວິຖີແບບດັ້ງເດີມ. ຢ່າລືມນະວ່າວິຖີລາວກັບວິຖີໄທແຕ່ກ່ອນນີ້ເໝືອນກັນ ແຕ່ກ່ອນນີ້ເໝືອນກັນ ວິຖີຊີວິດນີ້ເໝືອນກັນ ແຕ່ວ່າຕອນນີ້ປະເທດໄທເພິ່ນຈະເລີນໄປຫຼາຍແລ້ວທຸກຄົນ ປະເທດໄທຈະເລີນໄປຫຼາຍ ປະເທດລາວນີ້ຕາມຫຼັງເພິ່ນນີ້ປະມານ 70-80 ປີເນາະ. ເພາະສະນັ້ນແລ້ວ ຄົນໄທນີ້ເພິ່ນຢາກໄປຍ້ອນຍຸກເນາະ ຢາກໄປຍ້ອນຍຸກສະໄໝແບບ 70-80 ປີທີ່ແລ້ວຂອງປະເທດໄທ. ປະເທດລາວຍັງເກັບໄວ້ຢູ່ຕອນນີ້ ເກັບໄວ້ ຫຼືວ່າຍັງສ້າງບໍ່ໄດ້ ກະແລ້ວແຕ່ຄົນຊິຄິດເນາະ. ເພິ່ນຢາກໄປສຳຜັດແບບນັ້ນເນາະ ເພິ່ນບໍ່ໄດ້ຢາກເຫັນຄວາມຈະເລີນ ເພິ່ນບໍ່ໄດ້ຢາກເຫັນຄວາມທັນສະໄໝເນາະ. ຖ້າເພິ່ນຢາກເຫັນຄວາມທັນສະໄໝ ຢາກເຫັນຄວາມຈະເລີນ ເພິ່ນບໍ່ໄປ ສປປ ລາວ ແນ່ນອນ ເພິ່ນຊິໄປເກົາຫຼີ ຍີ່ປຸ່ນ ສິງກະໂປເນາະ. ແຕ່ອັນນີ້ເພິ່ນຢາກໄປສຳຜັດວິຖີແບບດັ້ງເດີມຂອງປະເທດໄທເມື່ອຫຼາຍໆສິບປີກ່ອນ. ຖ້າວ່າຜູ້ໃຫຍ່ບ້ານຈັດໂຮ ໂຮມສະເຕໝູ່ບ້ານ ຫຼືວ່າໃຫ້ນອນພັກຄ້າງແຮມຢູ່ທີ່ບ້ານ ຢູ່ທີ່ເຮືອນ ຢູ່ທີ່ບ້ານຂອງຊາວບ້ານ. ໂອ້ໂຫ ບ່າວຕົ້ນເຊື່ອເລີຍວ່າ ນັກທ່ອງທ່ຽວໄທນີ້ໄປຫຼາຍທຸກຄົນ, ນັກທ່ອງທ່ຽວໄທນີ້ໄປຫຼາຍ ເພິ່ນຢາກໄປທຸກຄົນ. ຕາມບ່າວຕົ້ນໄດ້ຄຸຍກັບພີ່ນ້ອງຄົນໄທວ່າ ເພິ່ນຢາກໄປປະເທດລາວ ເພິ່ນຢາກໄປແບບເບິ່ງແບບວິຖີແບບຊີວິດແບບດັ້ງເດີມ, ຢາກໄປແບບສຳຜັດຊົນນະບົດ, ຢາກໄປສຳຜັດບ້ານນອກ. ຕາມທີ່ບ່າວຕົ້ນຢາກຄຸຍກັນກັບເພິ່ນ, ເພິ່ນຢາກໄປນັ່ງກິນຕົ້ມໄກ່ ຝີງໄຟ ຕຸ້ມຜ້າຫົ່ມເນາະ, ເພິ່ນບໍ່ໄດ້ຢາກໄປເບິ່ງເທັກໂນໂລຢີທີ່ທັນສະໄໝ, ເພິ່ນຢາກໄປສຳຜັດວິຖີທຳມະຊາດ, ຢາກໄປສຳຜັດນັ່ງດູງົວຄວາຍເນາະ. ຖ້າວ່າບ້ານບ່າວຕົ້ນເຮັດໄດ້ ບ່າວຕົ້ນເຊື່ອເລີຍວ່າ ນີ້ແຫຼະເງິນຂອງເປີດການທ່ອງທ່ຽວນີ້ແຫຼະ ຊິນຳໄປພັດທະນາປະເທດເຮົາເນາະ, ຊິນຳໄປພັດທະນາປະເທດເຮົາ. ແຕ່ວ່າຕອນນີ້ຍັງບໍ່ເຫັນໝູ່ບ້ານໃດທີ່ວ່າຈັດສັນເປັນບ້ານໂຮມສະເຕເນາະ. ຄືບ່າວຕົ້ນໄປບາງແສນເນາະ, ໄປບາງແສນ ໄປບາງແສນ, ບ່າວຕົ້ນໄປບາງແສນຄັ້ງແລກ, ບ່າວຕົ້ນສັງເກດເຫັນທຸກຫຼັງຄາເຮືອນຈະມີຮ້ານເສີມສວຍ, ຈະມີຮ້ານອາຫານຕາມສັ່ງ ແລະກໍມີຫ້ອງພັກໜຶ່ງຫ້ອງ ຫຼືວ່າສອງຫ້ອງ ເປັນໂຮມສະເຕທຸກຄົນ, ສາມາດໄປນອນໄດ້ເລີຍ. ນີ້ຄືເຮັດໃຫ້ປະຊາຊົນມີລາຍໄດ້, ເຮັດໃຫ້ປະຊາຊົນມີຢູ່ມີກິນ, ເຮັດໃຫ້ສະພາບເສດຖະກິດດີຂຶ້ນເນາະ. ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຊິອອກມາເວົ້າສູ່ພີ່ສູ່ນ້ອງແຕ່ພຽງເທົ່ານີ້ເນາະ. ສຳລັບຄລິບນີ້ກໍຝາກກົດຊັບສະໄຄຣບ໌ ກົດໄລກ໌ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເຮັດຄລິບຕໍ່ໆໄປເນາະ. ກໍຂອບຄຸນ ຂອບຄຸນເອັຟຊີໄທທຸກໆຄົນ, ຂອບຄຸນ ຂອບຄຸນເອັຟຊີໄທທີ່ຢູ່ຕ່າງປະເທດ. ຖ້າບໍ່ມີພີ່ນ້ອງ ບ່າວຕົ້ນກໍຊິບໍ່ມີມື້ນີ້ເນາະ. ກໍຂອບຄຸນ ຂອບຄຸນປະເທດໄທ, ຂອບຄຸນ ຂອບຄຸນພື້ນແຜ່ນດິນໄທ ທີ່ໃຫ້ບ່າວຕົ້ນມາອາໄສ ມາທຳມາຫາກິນ ມາລ້ຽງລູກລ້ຽງເມຍຢູ່ໃນພື້ນແຜ່ນດິນໄທ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.